ຈີນຍົກເລີກການຫຼຸດຜ່ອນພາສີຄຳ ອາດສົ່ງຜົນໃຫ້ຕົ້ນທຶນຄຳສູງຂຶ້ນ. ສຳນັກຂ່າວ Bloomberg ລາຍງານວັນທີ 1 ພະຈິກ 2025 ລັດຖະບານຈີນໄດ້ປະກາດຍົກເລີກມາດຕະການຫຼຸດຜ່ອນພາສີສຳລັບຄຳທີ່ມີມາດົນນານ, ຖືເປັນຈຸດປ່ຽນໃນຕະຫຼາດຄຳໂລກ ທີ່ມີຜົນບັງຄັບໃຊ້ນັບແຕ່ວັນທີ 1 ພະຈິກເປັນຕົ້ນໄປ, ໂດຍຈະບໍ່ອະນຸຍາດໃຫ້ຜູ້ຂາຍຍ່ອຍຫັກພາສີມູນຄ່າເພີ່ມ ຫຼື VAT ທີ່ຈ່າຍໃນການຊື້ຄຳໃນຕະຫຼາດ Shanghai Gold Exchange ມາຫັກອອກເມື່ອຂາຍຕໍ່, ບໍ່ວ່າຈະເປັນການຂາຍຍ່ອຍ ຫຼື ເພື່ອນຳໄປແປຮູບ. ມາດຕະການດັ່ງກ່າວແມ່ນເປັນໄປຕາມກົດໝາຍສະບັບໃໝ່ຂອງກະຊວງການເງິນແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງຄອບຄຸມທັງຄຳເພື່ອການລົງທຶນ ແລະ ຄຳເພື່ອການໃຊ້ງານທົ່ວໄປ. ດ້ານນັກວິເຄາະເບິ່ງວ່າ, ໜຶ່ງ ເຖິງແມ່ນມາດຕະການນີ້ຈະສົ່ງຜົນໃຫ້ຕົ້ນທຶນການຊື້ຄຳຂອງຜູ້ບໍລິໂພກຈີນເພີ່ມຂຶ້ນ, ແຕ່ປັດໄຈສະໜັບສະໜູນທອງຄຳທົ່ວໂລກຍັງຄົງມີຢູ່. ສອງ ປັດໄຈເຫຼົ່ານັ້ນລວມມີການຊື້ທອງໂດຍທະນາຄານກາງຫຼາຍປະເທດ, ການຫຼຸດອັດຕາດອກເບ້ຍຂອງສະຫະລັດ ແລະ ຄວາມບໍ່ແນ່ນອນທາງດ້ານເສດຖະກິດ, ພູມສາດການເມືອງ. ລາຄາທອງຄຳຍັງຄົງຕົວຢູ່ໃກ້ຄຽງລະດັບ 4,000 ໂດລາສະຫະລັດຕໍ່ອອນສ໌ ແລະ ມີຜູ້ຊ່ຽວຊານຈຳນວນຫຼາຍຄາດຄະເນວ່າ ລາຄາຄຳອາດຈະແຕະໃກ້ 5,000 ໂດລາຕໍ່ອອນສ໌ໃນປີໜ້າ. ສະຫຼຸບແລ້ວ, ການຍົກເລີກຫັກ VAT ຂອງຈີນ ອາດເຮັດໃຫ້ຕົ້ນທຶນຂອງຄຳໃນຈີນສູງຂຶ້ນ ແລະ ສົ່ງຜົນຕໍ່ໂຄງສ້າງຕະຫຼາດຄຳໂລກ, ໃນຂະນະທີ່ຄຳຍັງຖືກເບິ່ງວ່າເປັນຊັບສິນທີ່ປອດໄພໃນສາຍຕານັກລົງທຶນ, ເຊິ່ງອາດຈະສົ່ງຜົນໃຫ້ລາຄາຄຳຂຶ້ນໄດ້ໃນໄລຍະຍາວ.